ໂອ້ຍ ໄດ້ ໄດ້ ເອົາອັນອຸ້ມໄປໄວ້ຊິ ໄປໃສ່ລົດໃຫ້ອ້າຍແດ່ ມັນມີນັ້ນຢູ່ ອັນມີກະສອບ ອັນນ້ອງນ້ຳເພິ່ນເອົາຜັກໃຫ້ມາກິນນີ້ເນາະ ເອົາໃສ່ໄປໂຮມກັນຢູ່ພຸ້ນກໍໄດ້ ເອົາ ອັນນີ້ເອົາໄວ້ຊື້ຂະໜົມໃຫ້ເດັກນ້ອຍ. ບໍ່ເອົາ. ເອົາໄວ້ໂລດ ເອົາໄວ້. ບໍ່ເອົາ ເຮົາຕັ້ງໃຈໃຫ້ອ້າຍ. ເອົ້າ ຊ່າງວ່າແທ້ພີ່ນ້ອງເອີຍເນາະ ບໍ່ເອົາບໍ່? ບໍ່. ໂອ້ຍ ເອົາ ອັນຈັ່ງຊັ້ນ ເອົາບຸນນຳກັນເດີຊະນ້ອງເດີ. ໂດຍ ເມືອເຮັດບຸນ. ເຮົາຊິຂຶ້ນເອົາເງິນເຮົາລ້ານໜຶ່ງທຳບຸນນຳກັນກັບອ້າຍ. ຮະ? ຊິເອົາເງິນທຳບຸນນຳອີກ? ໂດຍ. ໃຫ້ແວ່ຫານ້ອງນຸກນ້ອຍນີ້ເດີວ່າຊັ້ນ. ໂອ້ ແມ່ນອີ່ຫຼີ ນ້ອງນຸກນ້ອຍເອີຍ ພີ່ນ້ອງເນາະ ສະບາຍດີລະ? ສະບາຍດີ. ສະບາຍດີ ສະບາຍດີ. ມາອີກແລ້ວພີ່ນ້ອງເອີຍ ແຂນຂາລາວນີ້ເນາະ ມັນ ໂດຍ ແຕກເບິດແລ້ວ ແຂນກໍໄດ້ ເສື້ອອັນວ່າ ແກ້ມກໍແຕກບາດນີ້ ປາກກໍແຕກ ໂອ້ຍ ໂອ້ຍ ມາ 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 ດຽວລາວບ່າວຊິຊື້ຊ່ອຍ ທີ່ວ່າຊື້ຊ່ອຍ. ຖົງເທົ່າໃດ? ຖົງເທົ່າໃດນີ້? ຖົງ 10. ມາ ມານັ່ງລົງ. ເນາະ ທາງບ່າວຈັນເຂົ້າມາພີ້ ພີ່ນ້ອງເອີຍເນາະ ກ່ອນຊິລ່ຳລາກັບບ້ານມື້ນີ້ ພີ່ນ້ອງເອີຍເນາະ ພໍດີສັ່ງໃບຕອງກ້ວຍໄວ້ນຳນ້ອງອອນມື້ນັ້ນ ພີ່ນ້ອງເອີຍເນາະ ນ້ອງເພິ່ນກໍຄືຊິເອົາມາໄວ້ແລ້ວວ່າຊັ້ນ ພີ່ນ້ອງເນາະ ກັບຊິມາບອກນ້ອງເພິ່ນວ່າທາງສ່ວນເງິນທີ່ເສຍຄ່າຮີດນະເນາະ ພີ່ນ້ອງເນາະ ເພິ່ນໃຫ້ເກັບໄວ້ກ່ອນເນາະ ຜູ້ໃດລູກຜົວອອກມາຈັ່ງວ່າກັນ ເພິ່ນວ່າ ພີ່ນ້ອງເອີຍ ທາງພະອາຈານເພິ່ນວ່າໃຫ້ເກັບໄວ້ນຳບ່າວຈັນ ຫຼືວ່າສົ່ງຄືນທາງອາຈານກ່ອນ ເພິ່ນວ່າ ພີ່ນ້ອງເອີຍເນາະ. ພີ່ ອັນນີ້ບໍ່ກ້ວຍນະ ອັນໃບຕອງອະ. ສະບາຍດີເນາະ. ພີ່ນ້ອງເອີຍ ເຈົ້າເອົາມາແຕ່ເຫິງປານໃດນີ້? ເຮົາເອົາວານນີ້. ອັນວ່າ ອັນຕອງຫຍັງ ຕອງກ້ວຍຫຍັງອັນນີ້? ຕອງກ້ວຍເຮົາເອງ. ນຶກວ່າຕອງກ້ວຍປ່າເນາະ. ໄດ້ຢູ່ ໄດ້ຢູ່ ອັນຕອງກ້ວຍນີ້ກໍໄດ້ຄືກັນ ພີ່ນ້ອງເອີຍເນາະ. ເອີຍເນາະ ອັນບໍ່ໄດ້ໄປໃສບໍ່ມື້ນີ້? ໄປ 11 ໂມງ ພາໝູ່ໄປຊ່ອນ. ອໍ ຊິໄປຫາຊ່ອນປາ ຊ່ອນປາກິນ. ໂດຍ. ໂທ້ ພີ່ນ້ອງເອີຍເນາະ ເທົ່າໃດ ເທົ່າໃດອັນນີ້? ຫົກອັນ. ວ່າເທົ່າໃດ ອັນເງິນ ອັນນະ ເປັນເງິນ. ເຮົາບໍ່ເອົາເງິນດອກ. ໂອ້ຍ ເອົາເງິນ ເອົາ ອັນ ອ້າຍຊິເອົາເງິນໄວ້ໃຫ້ ອັນໄວ້ຊື້ກິນເດີເນາະ ເອົາໄວ້ຊື້ອັນຕົ້ມຂະໜົມໃຫ້ລູກ ກັບຂອງກິນໃຫ້ລູກດ້ວຍກັນເນາະ. ບໍ່ມີອັນຖົງໃສ່ບໍ່? ບໍ່ມີຖົງຢາງໃຫຍ່. ໂອ້ຍ ໄດ້ ໄດ້ ເອົາອັນອຸ້ມໄປໄວ້ຊິ ໄປໃສ່ລົດໃຫ້ອ້າຍແດ່ ມັນມີນັ້ນຢູ່ ອັນມີກະສອບ ອັນນ້ອງນ້ຳເພິ່ນເອົາຜັກໃຫ້ມາກິນນີ້ເນາະ ເອົາໃສ່ໄປໂຮມກັນຢູ່ພຸ້ນກໍໄດ້. ເອົາ ອັນນີ້ເອົາໄວ້ຊື້ຂະໜົມໃຫ້ເດັກນ້ອຍ. ບໍ່ເອົາ. ເອົາໄວ້ໂລດ ເອົາໄວ້. ບໍ່ເອົາ ເຮົາຕັ້ງໃຈໃຫ້ອ້າຍ. ເອົ້າ ຊ່າງວ່າແທ້ ພີ່ນ້ອງເອີຍເນາະ ບໍ່ເອົາບໍ່? ບໍ່. ໂອ້ຍ ເອົາ ອັນຈັ່ງຊັ້ນ ເອົາບຸນນຳກັນເດີຊະນ້ອງເດີ. ໂດຍ. ເມືອເຮັດບຸນ. ເຮົາຊິຂຶ້ນເອົາເງິນເຮົາລ້ານໜຶ່ງທຳບຸນນຳກັນກັບອ້າຍ. ຮະ? ຊິເອົາເງິນທຳບຸນນຳອີກ? ໂດຍ. ໂອ້ຍ ບໍ່ ບໍ່ ບໍ່ເອົາ ບໍ່ເອົາເນາະ ຊຸມເຈົ້າບໍ່ມີເງິນຢູ່ແລ້ວ ຢ່າແລ້ວເນາະ. ມີແຕ່ອັນໃບຕອງນີ້ກໍພໍແລ້ວ ເຮັດບຸນນຳເພິ່ນແລ້ວສ່ຳນີ້ກໍເນາະ. ເຮັດບຸນນຳພໍ່ບ່າວຈັນ ເມືອເຮັດ ເມືອຫໍ່ເຂົ້າຕົ້ມ ພີ່ນ້ອງເອີຍ ເມືອຫໍ່ເຂົ້າຕົ້ມ. ນ້ອງອອນເພິ່ນບໍ່ເອົາເງິນຊ້ຳເນາະ ເພິ່ນວ່າເຮັດບຸນນຳ ເພິ່ນວ່າ ແຖມຍັງຢາກເອົາເງິນເຮັດບຸນນຳອີກ. ເງິນເຮົາລ້ານໜຶ່ງ ເຮົາຢາກເຮັດບຸນນຳອ້າຍ. ໂອ້ ຢ່າແລ້ວ ຢ່າແລ້ວ ເອົາເກັບໄວ້ໂລດເດີເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ດຽວຊິເຄາະຂອດເງິນຄຳ ເມືອເຮັດບຸນນຳ ຊິໄດ້ບາບຍ້ອນໄດ້ຫັ້ນ ພີ່ນ້ອງເອີຍເນາະ. ສ່ຳນີ້ກໍໄດ້ບຸນແລ້ວເນາະ. ໄປ ອັນຫາມໄປ ຫາ ຈັບຄົນລະຂ້າງໄປ ຢູ່ລົດພຸ້ນເນາະ. ໄດ້ແລ້ວນີ້ກໍໄດ້. ໂອ້ຍ ເອົາເງິນໃຫ້ກໍບໍ່ເອົາ ພີ່ນ້ອງເອີຍ ນ້ອງອອນເນາະ. ເງິນນັ້ນ ດວງຕາເພິ່ນວ່າເກັບໄວ້ນຳດວງຕາກ່ອນເດີ. ໂດຍ. ພໍດີບັດມື້ພ້ອມແລ້ວຈັ່ງວ່າກັນ ເພິ່ນວ່າ ພີ່ນ້ອງເອີຍເນາະ. ໂດຍ. ບໄວ້ນຳອາຈານກໍໄດ້. ເພາະວ່າເກັບໄວ້ນຳເຈົ້າກໍຢ້ານມັນເບິດໄປຊື່ໆ ເພິ່ນວ່ານະເນາະ. ຢ້ານມັນຕົກມັນເຫ່ຍແດ່ ຢ້ານອັນບໍ່ມີອັນນັ້ນເດ້ ພີ່ນ້ອງເອີຍເນາະ. ໂດຍ. ບໍ່ມີຄວາມປອດໄພ ຢ້ານມັນຕົກມັນເຫ່ຍ. ນັ້ນແຫຼະ ທາງພະອາຈານເພິ່ນວ່າເກັບໄວ້ນຳພະອາຈານກ່ອນເດີ ເພິ່ນວ່າເນາະ. ດຽວຈັ່ງຕິດຕໍ່ມາວ່າຊັ້ນພີ່ນ້ອງ. ອ່ະ ມາ ມາພີ້ ມາພີ້ ປະລົງນີ້ກ່ອນເນາະ ເດີ. ພີ່ນ້ອງເອີຍ ຢາກເຮັດບຸນນຳວ່າຊັ້ນ ນ້ອງອອນກໍໄດ້. ອັນນີ້ກະສອບ ອັນນີ້ກະສອບຂອງອັນນ້ອງນ້ຳເນາະ ນ້ອງນ້ຳເພິ່ນເອົາຜັກ ອັນນີ້ພີ່ນ້ອງເອີຍ ຜັກກາດ ຜັກ ໂອ້ຍເນາະ ມັນຈະອັນງາມໆ ນີ້ ນີ້ ກົກທັງໃຫຍ່ແທ້ ຜັກກາດກໍໄດ້ເນາະ ພີ່ນ້ອງເນາະ. ເອົາໄວ້ນີ້ກ່ອນເນາະ ມັນຊິທັນຢູ່ບໍ່ນີ້ພີ່ນ້ອງ ເພື່ອຊິຮອດວັນທີ 28 ພຸ້ນເນາະ ໄດ້ເຮັດອັນສົມຜັກຊ້ຳປະຈັກ. ລອງພູດແມ່. ອັນເກັບໄວ້ໃສ່ນີ້ກໍໄດ້. ດຽວມັນຊິມີນຳໝູ່ຢູ່ ເກັບໄວ້ໜ້ອຍ ເກັບໄວ້ຫັ້ນກ່ອນກໍໄດ້. ໄດ້ແລ້ວຫັ້ນກໍໄດ້ ວາງໃສ່ກະເປົາກໍໄດ້. ໂອເຄ ໂອ້ຍເນາະ ຂອບໃຈນ້ອງອັນຫຼາຍໆ ພີ່ນ້ອງ. ເບິ່ງ ເອົາຂະໜົມໃຫ້ເດັກໆກ່ອນ. ປູ້ ຫຼາຍແທ້ອັນນີ້ເຮີ ເບິ່ງເນາະ. ໂອ້ ເບິ່ງຫັ້ນເນາະ ໂອ້ຍ ຫຼາຍແທ້ອັນນີ້. ເອົາ ນ້ອງອັນອອນ ອັນຢາຍໃຫ້ເພິ່ນແດ່. ຢາຍຄົນລະອັນເດີ ຄົນລະອັນເດີ. ພໍກັນຢູ່ບໍ່ເນາະ? ເບິດແລ້ວຂະໜົມກະ ນີ້ເອົາລູກເອົາ. ອັນນີ້ປັນກັນເດີ ອັນປັນກັນຄົນລະອັນເດີ. ນ້ອງອອນພີ່ນ້ອງເອີຍເນາະ ເງິນມີຢູ່ລ້ານດຽວກໍຢາກເຮັດບຸນນຳລາວວ່າ. ພໍ່ຈັນກະຄຳວ່າຊິເອົານຳນ້ອງເພິ່ນກໍ ໂອ້ຍເນາະ ໂພດແລ້ວພີ່ນ້ອງເອີຍ. ອັນນີ້ກໍໄດ້ ນ້ອງເພິ່ນກໍຍັງບໍ່ມີຢູ່ ແຕ່ຊິໄດ້ບາບສ່ຳແຫຼະເນາະ. ປັນກັນເດີເນາະ ມີບໍ່ຫຼາຍເບິດແລ້ວ. ໂອ້ຍ ນ້ອງເພິ່ນ ອັນນີ້ເອົາ ໃບຕອງ. ຂອບໃຈນ້ອງອັນອອນຫຼາຍໆ ພີ່ນ້ອງເອີຍ ເພິ່ນເອົາຫາໃບຕອງໃຫ້ ເອົາເງິນໃຫ້ກໍບໍ່ເອົາ. ໂອ້ ຮອດລູກ ເມືອປະກ່ອນເດີ ໄດ້ບຸນນຳກັນເດີນ້ອງເດີ ເອົາບຸນນຳກັນເດີ. ຂອບໃຈຫຼາຍໆເດີ. ໂດຍ ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ແລະ ຂອບໃຈທັງພະອາຈານຝັ່ງໄທເດີ ຂອບໃຈຫຼາຍໆເດີ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສິ່ງດີໆເຂົ້າມາ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ທັງພະອາຈານຝັ່ງໄທເດີ. ໂດຍ ສາທຸ ໂດຍເນາະ ເອົາ ຂອບໃຈນ້ອງຄືກັນພີ່ນ້ອງເອີຍ. ນ້ອງເພິ່ນກໍເອົາໃບຕອງມາໃຫ້ເນາະ ເອົາເງິນໃຫ້ກໍບໍ່ເອົາພີ່ນ້ອງເອີຍເນາະ ແຖມຍັງຢາກເອົາເງິນເຮັດບຸນນຳອີກເນາະ. ບໍ່ເປັນຫຍັງເດີ ໄດ້ບຸນນຳກັນເດີນ້ອງເດີ. ສະບາຍດີເດີ. ໂດຍ ສະບາຍດີ. ເອົາ ຂອບໃຈຫຼາຍໆ ເດີນທາງເມືອກ່ອນເດີນ້ອງເດີ. ໂດຍ ດຽວຊິມາໃໝ່ເດີ. ໂອ້ຍ ພີ່ນ້ອງເອີຍ ນ້ອງອອນເນາະ ລາວກໍບໍ່ມີຫຍັງຕອບແທນລາວວ່າພີ່ນ້ອງເອີຍເນາະ. ລາວຢາກເອົາເງິນ 1 ລ້ານ ມີນຳໂຕລາວ ຢາກຮ່ວມທຳບຸນນຳລາວກໍໄດ້. ໂອ້ຍ ວ່າຊັ້ນເນາະ ວ່າຈັ່ງກໍໄດ້ເນາະ ເກັບໄວ້ໂລດເດີ ວ່າຊັ້ນພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍເນາະ ເດີນທາງຕໍ່ບາດນີ້ເນາະ. ໄປເນາະ ໄປຫາຊື້ກົງຊື້ກ້ວຍຢູ່ຖະໜົນຫົນທາງເພີ່ມອີກພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ ທາງບ່າວຈັນຕັດພາບມາທາງພີ້ ບາດທີນີ້ພີ່ນ້ອງເອີຍເນາະ ໃຫ້ທາງບ່າວບຸນເພິ່ນລົງໄປຊື້ກ້ວຍເນາະ ເອົາເຄືອໜຶ່ງວ່າຊັ້ນພີ່ນ້ອງເອີຍ. ຢູ່ນີ້ເຫັນເຄືອດຽວມັນຄືໆແດ່ວ່າຊັ້ນຊະເນາະ. ກະເລາະຫາຊື້ກ້ວຍນຳມື້ນີ້ພີ່ນ້ອງເອີຍເນາະ. ເຕົ້າກ້ວຍນີ້ຕ້ອງຊື້ເດ້ພີ່ນ້ອງເອີຍເນາະ. ໃບຕອງນີ້ແຜ່ໄດ້ຢູ່ ແຜ່ກ້ວຍນີ້ແຜ່ບໍ່ໄດ້ເດ້ພີ່ນ້ອງເອີຍເນາະ. ໂທ້ ກະນີ້ແຫຼະພີ່ນ້ອງເອີຍເນາະ ຍັງອີກ 3 ວັນບາດນີ້ພີ່ນ້ອງເອີຍ ຈັນຈໍ້ເຂົ້າມາແລ້ວເນາະ. ທາງພວກເຮົາກະຊິໄດ້ຊື້ອັນວ່າກ້ວຍ ຊື້ຕອງ ພີ່ນ້ອງ ເມືອເຮັດໃບຕອງຫໍ່ເຂົ້າຕົ້ມ ວ່າຊັ້ນຊະພີ່ນ້ອງເອີຍ. ໂທ້ ເນາະ ເອົາຈັກບີເທົ່າໃດເດ້ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ຫຼັງຈາກຊື້ກ້ວຍເຄືອໜຶ່ງແລ້ວພີ່ນ້ອງເອີຍເນາະ ຜ່ານມາບ້ານແກ້ງແປພີ່ນ້ອງເອີຍເນາະ. ຜູ້ໃດເນາະ ຄຸ້ນໆແທ້ເດ້ນີ້ພີ່ນ້ອງເອີຍເນາະ ຢູ່ປຸລຸງທຸງນັງມາແລ້ວບາດທີນີ້. ໂທ້ ຊິບໍ່ແມ່ນນ້ອງນົກນ້ອຍຊະບໍ່ນໍ ອັນນີ້ພີ່ນ້ອງເອີຍເນາະ. ພໍດີໆເລີຍ FC ຖາມຫານ້ອງຫຼາຍໆເດ້ພີ່ນ້ອງເອີຍເນາະ. ໃຫ້ແວ່ຫານ້ອງນົກນ້ອຍແດ່ເດີວ່າຊັ້ນ. ໂອ້ຍ ແມ່ນອີ່ຫຼີ ນ້ອງນົກນ້ອຍເອີຍ ພີ່ນ້ອງເນາະ. ສະບາຍດີລະ? ສະບາຍດີ. ສະບາຍດີ ສະບາຍດີ. ອ້າຍກຳລັງວ່າຊິແວະຫາເຈົ້າຢູ່ພໍດີເນາະ. ໂດຍ. ຂາຍຫຍັງມື້ນີ້? ຂາຍໜໍ່ໄມ້ກັບຜັກຫອມ. ເບິ່ງໆໆ ນີ້ ອັນນີ້ໃສ່ນີ້ ຂາຍໜໍ່ໄມ້ໃສ່ຜັກຫອມ ເອີຍ ໜໍ່ໄມ້ກັບຜັກຫອມ. ແມ່ນ. ຜັກນຳສວນເຈົ້າເອງນີ້ບໍ່? ແມ່ນ. ຜູ້ນີ້ເດ້ ອັນນີ້ເດ້ ຜູ້ນີ້ ກຳລັງຊິໄປຂາຍໃສອີ່ຫຼ້າມື້ນີ້? ກຳລັງຊິໄປຂາຍຢູ່ບ້ານດົງ. ໂອ້ ຊິໄປຕະຫຼາດພຸ້ນບໍ່? ແມ່ນ. ໄດ້ຂາຍຈັກຖົງເລີຍນີ້? ຍັງບໍ່ໄດ້ຂາຍ. ຍັງບໍ່ໄດ້ຂາຍເລີຍ? ແມ່ນ. ໂອ້ຍ ກັບມາອີກແລ້ວພີ່ນ້ອງເອີຍ ແຂນຂາລາວນີ້ເນາະ ມັນ ໂດຍ ແຕກເບິດແລ້ວ ແຂນກໍໄດ້ ເສື້ອອັນວ່າ ແກ້ມກໍແຕກບາດນີ້ ປາກກໍແຕກ ໂອ້ຍ ໂອ້ຍ ມາ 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 ດຽວລາວຊິຊື້ຊ່ອຍ ທີ່ວ່າຊື້ຊ່ອຍ. ຖົງເທົ່າໃດ? ຖົງເທົ່າໃດນີ້? ຖົງ 10. ມາ ມາ ນັ່ງລົງ ນັ່ງລົງ ດຽວລາວຊື້ຊ່ອຍເດີ. ໂດຍ. ໂອ້ຍ ຂອງຍາຍຄືກັນບໍ່ຍາຍ? ຖົງເທົ່າໃດຂອງຍາຍນີ້? 10 ໝົດ. ຮະ? 10 ພັນ. 10 ພັນຄືກັນ. ຄືກັນ. ອັນນີ້ ອັນ ນີ້ 10 ພັນຄືກັນ. ລູກເຈົ້າບໍ່? ບໍ່ແມ່ນ. ບໍ່ແມ່ນ ຫຼານ. ຫຼານ. ຫຼານຢູ່ບ້ານນີ້. ໂອ້ ພີ່ນ້ອງ ເຮືອນລາວໃກ້ເຮືອນນ້ອງນົກນ້ອຍຫັ້ນແຫຼະ. ອໍ ໃກ້ເຮືອນນ້ອງ ໃກ້ເຮືອນເຈົ້າແມ່ນບໍ່? ແມ່ນ. ຈັກຖົງຂອງເຈົ້າອີ່ຫຼ້າ? ຮະ? ສາມ ສາມຖົງ ສາມຖົງ. ເບິ່ງຫັ້ນ ໜຶ່ງ ສອງ ສາມ ໂອ້ຍ ໜໍ່ໄມ້ຫາມື້ນີ້ບໍ່ລູກນີ້? ແມ່ນ. ເມື່ອແຕ່ຫາກະແລະ ປອກກະໄປຂາຍ ໄປເລີຍ. ແບບຫາມາແລ້ວກະປອກແລ້ວກະອອກມາເລີຍນີ້ເນາະ. ແມ່ນ. ເອົາ ດຽວວ່າຊິຊື້ຊ່ອຍເດີເນາະ. ອັນນັ້ນເດ້ ຂາຍບໍ່? ເທົ່າໃດນະ? 10 ຄືກັນ ຄືກັນ. ເບິ່ງ ເບິ່ງ ເອົາ ສາມ ເນາະ 30 ອັນນີ້ກໍ 10 ພັນຄືກັນບໍ່ນີ້? ກັນ. ໂອ້ຍ ອີ່ຫຼ້າເດ້ ອັນນີ້ເທົ່າໃດ? ມັດ 10. ບໍ່ ເບິ່ງຢູ່ຫັ້ນຈັກມັດ? ສາມມັດ. ສາມມັດບໍ່? ແມ່ນ. ຂອງເຈົ້າຄືຫຼາຍແທ້ຊະເນາະ ເບິ່ງຫັ້ນ. ອັນນີ້ 10 ພັນ ນ້ອງນົກນ້ອຍລາວຂາຍພີ່ນ້ອງເອີຍເນາະ. ໂອ້ ເອົາ ດຽວລາວບ່າວຊິເໝົາຊ່ອຍເບິດເດີ. ໂດຍ. ເນາະ ຄິດວ່າຊິແວະເຂົ້າໄປຫາເຈົ້າຢູ່ ພໍດີເຈົ້າອອກມາພໍດີເນາະ. ຈື່ລາວບ່າວໄດ້ຢູ່ບໍ່? ຈື່. ລາວບ່າວຊື່ຫຍັງ? ບ່າວຈັນ. ຈື່ຢູ່ຊັ້ນເນາະພີ່ນ້ອງ. ໃສຊະນ້ອງ ອັນວ່ານ້ອງແຫວເດ້? ນ້ອງແຫວຢູ່ເຮືອນ. ຄືບໍ່ໃສ່ເສື້ອແຂນຍາວແດ່? ຮ້ອນ. ຮະ? ຮ້ອນ. ມັນຮ້ອນ? ແມ່ນ. ໂອ້ ມັນຮ້ອນກໍໃສ່ເສື້ອແຂນຍາວຕົວະເຮີ້ຍ ມັນຈັ່ງບໍ່ຮ້ອນເວາະ. ອັນນີ້ມັນແຕກເບິດເດ້ ເຫັນບໍ່ ມືນີ້ ເຫັນບໍ່ເນາະ? ແຕກ ບໍ່ມີເສື້ອ. ໂອ້ຍ ເອົາ ດຽວລາວວ່າອັນຊື້ຊ່ອຍ ລາວວ່າຊື້ຊ່ອຍເດີ. ເຈົ້າ. ຂອງອີ່ຫຼ້າຈັກພັນ ນັບເບິ່ງຢູ່ລູກ. ສາມເປັນ 60 ເນາະ. 60. ໂອ້ຍ 60 ພັນພີ່ນ້ອງເອີຍ ເບິ່ງເດີເນາະ. ໂອ້ ມີເງິນພໍນ້ອງເພິ່ນຢູ່ບໍ່ເນາະ ບາດນີ້ພີ່ນ້ອງເອີຍ. ເບິ່ງກ່ອນເດີ ແປັບໜຶ່ງ. ບໍ່ມີເງິນນ້ອຍຊ້ຳບາດນີ້ພີ່ນ້ອງເອີຍເນາະ ບໍ່ມີເງິນນ້ອຍ. ດຽວເຈົ້າເມືອແບ່ງໃຫ້ຜູ້ນີ້ນຳເດີລູກເດີ. ໂດຍ. ອັນນີ້ 40 ພັນເນາະ. ໂດຍ. ອັນນີ້ 40 ຂອງເຈົ້າ 60 ເປັນ 100,000. ໂດຍ. ນະ ດຽວໃຫ້ນ້ອງເພິ່ນ 40 ເດີ. ໂດຍ. ອ່ະ ຂອບໃຈ. ອ້າວ ພີ່ນ້ອງເອີຍ ຂອງຍາຍເດ້ຍາຍ 30. ໂອ້ ເບິ່ງໆ ເນາະ 30 ພັນ. ອ້າວ 30 ດຽວລູກໃຫ້ອັນ 50 ເລີຍເດີ. ເອົາ ເຮືອນຢູ່ໃສ? ເຮືອນເມືອງແປງ. ພີ່ນ້ອງເອີຍ ໃກ້ເຮືອນນ້ອງນຸກຄືກັນບໍ່? ບໍ່ມີລູກ. ເຈົ້າບໍ່ມີລູກ? ບໍ່ມີລູກ. ເອົ້າ ຜົວມີບໍ່? ມີ. ຜົວມັນຕາຍແລ້ວ ເຖົ້າແລ້ວ. ກໍເລີຍບໍ່ມີລູກ. ບໍ່ມີລູກ. ຢູ່ກັນສອງຄົນ? ສອງຄົນເນາະ. ໂອ້ ພີ່ນ້ອງເອີຍເນາະ. ເບິ່ງໆ ຊິໃຫ້ອັນ ໃຫ້ຕິບນ້ອງອັນນີ້ກ່ອນ ຄົນລະ 3,000. ເອົາລູກ ອັນນີ້ໄວ້ຊື້ຂະໜົມເດີ. ໂດຍ. ອັນນີ້ໄວ້ຊື້ຂະໜົມເດີເນາະ. ລະວ່າເໝົາຊ່ອຍເດີມື້ນີ້ເດີ. ເຈົ້າ. ເນາະ ບໍ່ຕ້ອງມາຍ່າງຂາຍເນາະ. ໂດຍ. ໂອ້ ດຽວ ໄດ້ລູກເອີຍ ລະວ່າມາມື້ໜ້າຊິເຂົ້າໄປຫາໃໝ່ເດີ. ໂດຍ. ເນາະ ມີປ້າລຸງເພິ່ນຫຼາຍໆເດ້ພີ່ນ້ອງເນາະ ຢາກໃຫ້ບ່າວຈັນເຂົ້າໄປຫານ້ອງນຸກນ້ອຍ. ມື້ນີ້ພໍ້ຄືເກົ່າເນາະ ກຳລັງຊິຍ່າງຕາມທາງຄືເກົ່າພີ່ນ້ອງເອີຍເນາະ. ນຸ່ງເສື້ອແຂນຍາວນີ້ກວ່າເຮີ້ຍເນາະ. ຍາວມັນນະ. ໜ້າອັນປາກເພິ່ນກໍແຕກບັດນີ້ເນາະ. ຊື່ນີ້ໃດຜູ້ນີ້? ວັນທາ. ຊື່ນ້ອງວັນທາ. ແມ່ໄດ້ຊື່ຫຍັງເຈົ້າ? ແມ່ຊື່ຈີ. ແມ່ຈີ. ອໍ ພີ່ນ້ອງເອີຍ ຈັກປີລະ? ໂອ້ ບໍ່ຫຼັກ 10 ປີ ໂອ້ ລູກເອີຍ ບໍ່ຮູ້ເດ້. ບໍ່ຮູ້ເນາະ. ໂອ້ຍ ພໍດີເລີຍພີ່ນ້ອງເອີຍນີ້ເນາະ ຜັກງາມໆ ພໍດີຢາກໄດ້ຜັກຫອມເມືອໃສ່ລາບໃສ່ກ້ອຍພໍດີຢູ່ເນາະ. ຍັງຫຼາຍບໍ່ຢູ່ສວນເຈົ້າ? ຫຼາຍ. ເປັນບໍ່ມີລູກ ບໍ່ມີ. ເຖົ້າແລ້ວຈະບໍ່ມີ ອັນນີ້ບໍ່ເຮັດນີ້. ບໍ່ມີແຮງເຮັດເນາະ. ເຈົ້າ. ໜໍ່ໄມ້ນີ້ຂອງນ້ອງອັນນຸກນ້ອຍລາວໃສ່ເຮັດຫຼາຍກວ່າໝູ່ເລີຍພີ່ນ້ອງເອີຍ. ຖົງ 10 ຄືກັນ ແຕ່ລາວເຮັດຫຼາຍເນາະ. ເອົາ ນີ້ຂອງນ້ອງອັນນີ້ເພິ່ນກໍສາມຖົງ ຂອງຍາຍເນາະ ເອົາເມືອແກງເນາະ ຍາຍເນາະ. ເຈົ້າ. ເອົາ ເໝົາຊ່ອຍເບິດແລ້ວ ເມືອເດີບັດນີ້ເດີ. ໂດຍ. ມື້ໜ້າຊິໄປດິນນຳໃໝ່. ໂດຍ. ໄປ ມື້ນີ້ລາກ່ອນ. ອາຫານແມວຍັງບໍ່ລູກ? ໝົດແລ້ວ. ລາວຊື້ມາໃຫ້ແລ້ວເດີ. ໂດຍ. ເອົາໃຫ້ແມວກິນບໍ່? ໃຫ້ແມວກິນ. ໝູເຈົ້າບໍ່ໄດ້ກິນບໍ່? ບໍ່. ຊິໄປກິນອາຫານແມວບໍ່ໄດ້ເດີ. ເຈົ້າໄປຫາຮັບຈ້າງບໍ່ດຽວນີ້ ໄປຫາຄືບໍ່ເຫັນເນາະ. ແມ່ນ. ເຈົ້າໄປຫາເພິ່ນສອງສາມຮອບ ບໍ່ເຫັນເຮືອນ. ເອົາໄປຮັບຈ້າງແລ້ວ ເຮົາຊື້ໂຕນີ້ແຫຼະ. ໃຊ້ຊື້ຫຍັງເບິ່ງຫັ້ນ? ຊື້ຕ່າງນີ້? ແມ່ນ. ອໍ ລາວຊື້ຕ່າງໄດ້ພີ່ນ້ອງເອີຍເນາະ. ນີ້ຈັກພັນນີ້ລູກ? 140,000. ໂອ້ ເນາະ ໄດ້ຕ່າງຄູ່ໜຶ່ງ ໄປຮັບຈ້າງເນາະ. ຫັ້ນ ນຸ່ງສົ້ງແຂນຍາວແດ່ເດີບັດນີ້ເດີ. ເບິ່ງແດ່ ມັນແຕກຄືເກົ່າແລ້ວ ຄືຜິວລາວພີ່ນ້ອງເອີຍເນາະ. ນົກໆເພິ່ນ. ເອົ້າ ມື້ນີ້ລະບ່າວຊິພາວເມືອ ມື້ໜ້າຊິແວ່ດິນນຳໃໝ່ເດີ. ເຈົ້າ. ເອົາ ສະບາຍດີ. ສະບາຍດີ. ສະບາຍດີ ສະບາຍດີ. ໄປເນາະ ກັບບ້ານບາດນີ້. ໂອ້ຍ ຂາຍເບິດເນາະ. ຂາຍດີເນາະມື້ນີ້ເນາະ. ເຈົ້າ. ໂອ້ ພີ່ນ້ອງເອີຍ ໄປໆ ຍ່າງເມືອ ລະວັງລົດເດີ. ລະວັງລົດລະວັງລາງເດີ. ປານເພິ່ນໄດ້ຍິນພີ່ນ້ອງເອີຍເນາະ ພາກັນເວົ້າເມື່ອກີ້ນີ້ວ່າ ຢາກອັນແວະຫານ້ອງນຸກນ້ອຍຢູ່ວ່າຊັ້ນ. ພໍດີ FC ຫຼາຍຄົນວ່າຖາມຫາເນາະ ບໍ່ເຫັນທາງບ່າວຈັນອັບເດດນ້ອງນຸກນ້ອຍໃຫ້ເບິ່ງຈັກເທື່ອເນາະ. ພໍດີເລີຍເນາະ ເວົ້າປຸບແລ້ວກໍຍ່າງອອກມາປັບໂລດພີ່ນ້ອງ ກໍຄືວ່າເພິ່ນໄດ້ຍິນນີ້ແຫຼະເນາະ. ໂອ້ຍ ພີ່ນ້ອງເອີຍ ເອົ້າ ພໍດີເລີຍໄດ້ໜໍ່ໄມ້ເມືອແກງສູ່ໝູ່ຄູ່ເພິ່ນມາຊ່ອຍວຽກເນາະ ຢູ່ເຮືອນ ພີ່ນ້ອງເອີຍ ພໍດີເລີຍ. ໜໍ່ໄມ້ຫາຍາກຍາມນີ້ ກະຖົງ 10 ພັນເນາະ ພີ່ນ້ອງເນາະ. ເບິດນີ້ກໍປະມານ 150,000 150,000 ເບິດນີ້ພີ່ນ້ອງ. ເອົາ ຈັ່ງໃດກໍຂອບມຸກຂອບໃຈເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວຈັນກະຊິຂໍໂຕເດີນທາງຫາເລາະຕະເວນຊອກກ້ວຍກ່ອນພີ່ນ້ອງເອີຍ. ໄດ້ກ້ວຍຈັກເຄືອກ່ອນເມື່ອກີ້ນີ້? ຫາກໍໄດ້ສາມເຄືອ. ຫາຍາກເນາະ ກ້ວຍກໍໄດ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍມື້ນີ້ແວະຫານ້ອງ ນຸກນ້ອຍໃຫ້ເດີພີ່ນ້ອງເດີເນາະ. ເອົາ ຜູ້ໃດຢາກໃຫ້ບ່າວຈັນເຂົ້າມາຫານ້ອງເພິ່ນໃນຮູບແບບໃດເນາະ ມີຂອງຝາກຂອງຕ້ອນແບບໃດ ບອກໄດ້ພີ່ນ້ອງເອີຍເນາະ ບ່າວຈັນຊິເຂົ້າໄປຫາໃຫ້ມື້ໜ້າເດີພີ່ນ້ອງເດີ. ຮອບນີ້ເມືອເຮັດບຸນນຳຕູ້ພໍ່ກ່ອນພີ່ນ້ອງ. ເອົາ ລາກ່ອນຄລິບນີ້ພີ່ນ້ອງ ເຈີກັນອີກຄລິບໜ້າແລ້ວກັນ. ສະບາຍດີ ສະຫວັດດີເດີ ເບິດສູ່ຜູ້ສູ່ຄົນ. ໄປພີ່ນ້ອງເອີຍ.